ສະບາຍດີພີ່ນ້ອງໝົດສຸຜູ້ສຸຄົນ. ເບິ່ງພີ່ນ້ອງ ເປັນແບບໃດວະ ເປັນຄືຝົນຊິຕົກຫັ້ນນະ ເປັນ ມີກ້ອນຂີ້ເຫຍື້ອໄຫຼມາ ຄືຊິຕົກ ຕົກໃຫ້ຄອດ ຊິໄດ້ໂຕ່ງເອົານ້ຳຝົນພີ່ນ້ອງເອີຍ ຊິໂຕ່ງນ້ຳໃຊ້ ມີແຕ່ແນວສໍ້ພີ່ນ້ອງເອີຍ. ບາງໜຶ່ງກະສໍ້ ມາວັນນີ້ກະສໍ້ອີກພີ່ນ້ອງ ແນວສໍ້ມີແຕ່ແນວເປັນໃສ່ ຄັນບໍ່ມີນະມີແຕ່ແນວຊ້ຳເພິ່ນວ່າ. ຍ້ອນບັກບວບ ເຄືອບັກບວບເຮົານີ້ກະເລີ່ມຕາຍແລ້ວເດ້ພີ່ນ້ອງເອີຍ ເລີ່ມຕາຍແລ້ວ. ເກັບຍ້ອນບັກບວບກ່ອນ ໄປລວກພີ່ນ້ອງເອີຍ. ຍ້ອນບັກບວບໄປລວກກ່ອນ. ຍອດຜັກບ້ວງກະມີ ດຽວຊິໄປເກັບຍອດຜັກບ້ວງ. ຢູ່ເທິງພວກເຮົາເອົາມັນບໍ່ໄດ້ພີ່ນ້ອງເອີຍ ຍອດ ເຮົາຢື້ບໍ່ເຖິງເນາະ ເຮົາກະເອົາໂຕຕ່ຳໆ ເອົາໂຕທີ່ມັນເອົາໄດ້ນີ້ ໂຕທີ່ເຮົາເອົາບໍ່ໄດ້ກະ ຄັນໃຫ້ເປັນໝາກນະບໍ່ເປັນແລ້ວ. ໂຕໃດເອົາໄດ້ກະເອົາ ເອົາບໍ່ໄດ້ແລ້ວກະຢ່າ. ຍອດຢູ່ເທິງນີ້ ເບິ່ງນີ້ ຍອດ ໃຫ້ເປັນໝາກບໍ່ເປັນແລ້ວພີ່ນ້ອງເອີຍ ມີແຕ່ເອົາໄວ້ເກັບກິນຍອດມັນນີ້ແຫຼະ. ອັນນີ້ກະຕົ້ນມະຂາມ ຕົ້ນມະຂາມເປ້ພີ່ນ້ອງ ມະຂາມອີ່ຫຍັງເຂົາເອີ້ນເນາະ ຫັ້ນນະ. ເບິ່ງນາງອິນພີ່ນ້ອງ ເພິ່ນທອດ ທອດປາ ມີໄຂ່ເດ້ນີ້ ໄຂ່ເຕັມທ້ອງເດ້ອິນເອີຍນີ້ ທອດ ເອົານ້ຳມັນໃສ່ອີກ ປາ ມີຕະໄຄ ມີຕະໄຄ. ສະບາຍດີພີ່ນ້ອງ ມາກິນເຂົ້າ ບໍ່ຖ້າແລ້ວ ໃຫ້ນາງອິນທອດ. ອໍ ກິນເຂົ້າ ຫິວເຂົ້າ ທອດປາ ຮ້ອນອ້າວນະ ຝົນຕົກຫັ້ນນະກວ່າ. ມື້ອື່ນໂຕກະເຂົ້າບໍ່? ເຂົ້າສະຫວັນບໍ່? ບາງທີເຂົາ ປາໂຕນ້ອຍກະແຊບເນາະ. ເບຍມັນ 15 ພັນກີບ ເບຍມັນ 5,000 ກີບບໍ່? 15 15 ເຂົາຂາຍ ເຂົາຂາຍໃນຕະຫຼາດນະ ຖ້າຕົ້ນມັນໃຫຍ່ແດ່ກະ 20 20 30. ເອົາຕົວໃຫຍ່ໆ ເລີຍ ຕິດໄວ້ ປາວ່າຈະເອົາຕັນ ບໍ່ເອົາໂຕເຂົ້າສະຫວັນຢູ່. ເຂົ້າໄປແລ້ວ ໃຫ້ເພິ່ນຢູ່ນຳປ້າພີ່ນ້ອງ ຢູ່ນຳປ້າ ນອນນຳປ້າ ລອງເບິ່ງ ໃຫ້ເພິ່ນຢູ່ນຳລາວໃຫ້ມັນຊິນຫັ້ນນະ. ແລ້ວກໍຊິໄປຫານ້ອງບອນນຳ ເພາະວ່າອົ້ນ ທີ່ວ່າອົ້ນຢາກ ຊິພາກັນໄປເຮັດວຽກວ່າກັບບ່າວເຕ້ນະ ໄປນຳກັນສອງຜົວເມຍ. ແລ້ວກໍວ່າເບິ່ງຊະກ່ອນ. ລຸງກໍໄປລະ. ເຮັດບ່ອນນີ້ບໍ່? ເບິ່ງແມ່ເຂົາເຕີຍຕໍ່ເຮັດບໍ່? ມື້ໃດໄປ? ແລ້ວກໍມີບັດບໍ່ ຟຣີໆ? ມີແລ້ວພາສປອດ ປານີ້ມີແຕ່ໂຕແມ່ໄຂ່. ທອດມັນກອບໆ. ແບບພໍດີເລີຍເນາະ. ມື້ແລງລະແກງປາ ໜໍ່ໝາກບວບແຮງ. ໃຫ້ຢູ່ນຳປ້າ ນອນນຳປ້າ ໃຫ້ມັນເລິງ. ອອໂຕ້ຕິດແມ່ແຮງພີ່ນ້ອງ ຕິດອົ້ນນີ້ນະ ຕິດແຮງອີ່ຫຼີ ອອໂຕ້ນະ ມັນໄຫ້ມັນຮ້ອງ ອົດເອົາ. ມັນຮ້ອງກໍອົດເອົາ ບອກພໍ່ໄປລະ. ຕົວນີ້ກໍໄຂ່ ມັນໄຂ່ນະ. ໂອ້ ຊູອອກໄປນອກ ຊູຊື້ໝາກເຜັດມາໄວ້ ຈັກ 10 ພັນ. ໄຂ່ ມັນເອົາເຂົ້າໄປໄວ້ໃນເນາະ. ຢູ່ບ້ານນັ້ນ ປາໂຕ ປານີ້ໄປຂວາງແຫສ່ຳຊິກິນພີ່ນ້ອງ. ມັນຊິມາກອດເຮົາ. ມັນຫຼາຍ. ບ່ອນ ຫອຍອີກ. ບ່ອນຈຸເຄີຍກອດຫັ້ນແມ່ນບໍ່? ຢູ່ຂອງເທີນແມ່ນບໍ່? ຊິແມ່ນແລ້ວ ໄປເທີນພຸ້ນ ຄົວທີສອງທີສາມພຸ້ນ. ເອີ ຈຸເຄີຍກອດ ໄກໄດ໋ ມັນມີລະບາຍເດ້. ໄກລະ. ມັນມີລະບາຍ ເບິ່ງກອດປາບໍ່ຄືຫຼາຍໃນຕອນຈຸເອົາກະ ຕອນຫັ້ນປາຍັງນ້ອຍ ຕອນນັ້ນຈຸເອົາໃຫຍ່ໆແລ້ວ ມັນມີ ສ່ຳດຽວແລ້ວ ເອົາຄືເອົາ. ຕອນນີ້ກໍເປີດໄດ້ໄປຈົນເຕັມຄຸ ຈົນບໍ່ຈັກແນວຊິກິນປາ ແຫ້ງເລີຍ. ຢູ່ພີ້ມັນອຶດພີ່ນ້ອງເອີຍ ຢູ່ພີ້ຫາອຶດ ປາທີ່ບ່ອນເຮົາຫາເຫັດຫາຫອນນີ້ກໍແປນຈົນໝົດແລ້ວພີ່ນ້ອງເອີຍ. ແປນໝົດແລ້ວ ບ່ອນປ່າໜໍ່ໄມ້ ກໍໜໍ່ໄມ້ ບ່ອນເຮົາໄປຫານັ້ນກໍແປນໝົດແລ້ວ. ເຫັດນະມັນຕ້ອງອອກຫຼາຍອີ່ຫຼີ ເຮົາຈຶ່ງໄດ້ພີ່ນ້ອງ. ຢູ່ເຊໂນນີ້ເພິ່ນບໍ່ອອກເລີຍເດ້ ບໍ່ໄດ້ມີຈັກດອກ. ປີນີ້ຄືວ່າມິດສະໝ້ອຍເລື່ອງເຫັດເລື່ອງຫອນພີ່ນ້ອງ. ສາທຸ ຕົກມັນເພີດຝົນເລີຍ ພໍໄດ້ຕົກນ້ຳຕົກໃນ ເພິ່ນມາແລ້ວຕົກນ້ຳໄດ້ອີກເດີ ກູ້ເຄື່ອງເຂົາເດີຊິໂຕ ເຄື່ອງໂຕ. ເບິ່ງຂີ້ເມກມັນໄຫຼໄປທາງໃດ ໄຫຼໄປທາງພຸ້ນ ເບິ່ງບໍ່ສົ່ງນະ. ໄປແລ້ວພີ່ນ້ອງ ຄລິບນີ້ກໍໄດ້ ພໍ້ກັນຄລິບໜ້າຈ້າ ສະບາຍດີພີ່ນ້ອງ.